ບັນດາຊ່ຽວຊານຈາກທະບວງສາທາລະນະສຸກນັ້ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຈັດຖະແຫຼງຂ່າວກ່ຽວກັບພະຍາດໄຂ້ຫວັດໃຫຍ່ສາຍພັນເມັກຊິໂກ ໃຫ້ແກ່ສື່ມວນຊົນທຸກຂະແໜງ ເພື່ອເປັນການຊ່ວຍໂຄສະນາສ້າງຄວາມເຂົ້າໃຈທີ່ຖືກຕ້ອງໃຫ້ແກ່ປະຊາຊົນ. ໃນຕອນເຊົ້າຂອງວັນທີ 29 ເມສາ 2009 ຢູ່ທີ່ຫ້ອງການປະສານງານວິຊາການຕ້ານ ແລະ ຄວບຄຸມພະຍາດໄຂ້ຫວັດສັດປີກ ໄດ້ມີການຖະແຫຼງຂ່າວກ່ຽວກັບສະພາບ ແລະ ວິທີປ້ອງກັນພະຍາດໄຂ້ຫວັດໃຫຍ່ສາຍພັນເມັກຊິໂກ ໂດຍມີທ່ານຮອງສາດສະດາຈານ ດຣ ບຸນເຫຼືອ ອຸດາວົງ ຄະນະອຳນວຍການໂຮງໝໍແມ່ ແລະ ເດັກ, ຮອງສາດສະດາຈານ ດຣ ຄຳເປ ພົງສະຫວັດ ຮອງອຳນວຍການໂຮງໝໍເສດຖາທິລາດ ແລະ ດຣ ສີບຸນໂຮມ ອັກຄະວົງ ຮ່ວມກັນຖະແຫຼງການໃຫ້ແກ່ສື່ມວນຊົນຈາກທຸກຂະແໜງການໄດ້ຮັບຮູ້ກ່ຽວກັບການລະບາດຂອງພະຍາດໄຂ້ຫວັດໃຫຍ່ເມັກຊິໂກ. ອີງຕາມການແຈ້ງການຂອງອົງການອະນາໄມໂລກກ່ຽວກັບການລະບາດຂອງພະຍາດໄຂ້ຫວັດໃຫຍ່ສາຍພັນເມັກຊິໂກ ຫຼື H1N1 ເຊິ່ງເລີ່ມລະບາດມາຈາກປະເທດເມັກຊິໂກນັ້ນ, ປັດຈຸບັນໄດ້ແຜ່ລາມຢ່າງໄວວາ ກວມເອົາສອງທະ